ນີ້ຂ້າພະເຈົ້າຊິມາແນະນຳການນຳໃຊ້ໂປຣແກຣມໃໝ່ຂອງຄຸນນະພາບ ແລະ ມາກເກີເນາະ, ເຊິ່ງຈະເປັນໂປຣແກຣມທີ່ລວມສອງໜ່ວຍງານນີ້ເຂົ້າມາຢູ່ນຳກັນເນາະ. ເຊິ່ງຫຼັກການເຮັດວຽກກະຊິຄ້າຍໆຄືສອງໂປຣແກຣມເກົ່າ, ຕ່າງແຕ່ວ່າເຮົາຈະລວມສອງເນື້ອຫານີ້ເຂົ້າມາຫາກັນ, ເຊິ່ງຈະເຮັດໃຫ້ໂປຣແກຣມນີ້ໃຊ້ງ່າຍຂຶ້ນ ແລະ ກະຫຼຸດຂັ້ນຕອນການເຮັດວຽກ. ຫຼັງຈາກທີ່ທຸກຄົນໄດ້ຢູເຊີຂອງແຕ່ລະຄົນມາແລ້ວ ກະສາມາດພິມເຂົ້ານີ້ໄດ້ເລີຍເນາະ. ລະຫັດໂຕນີ້ລະແມ່ນສາມາດແຈ້ງເຂົ້າມາທາງທີ່ແອດມິນໄດ້, ຕ້ອງແມ່ນແອດມິນເປັນຄົນສ້າງຜູ້ດຽວເນາະ ໂຕນີ້ ລະຫັດໂຕນີ້. ແລະ ກ່ອນທີ່ຈະເຂົ້າລະບົບ ຫຼືວ່ານຳໃຊ້ໂປຣແກຣມນີ້ ຢາກໃຫ້ທຸກທ່ານນີ້ກວດສອບວັນເດືອນປີ. ຖ້າວັນທີບໍ່ຖືກຕ້ອງ ການອອກໃບຮຽກ ອອກໃບຢັ້ງຢືນຄຸນນະພາບກໍຊິຜິດພ້ຽນໄປຕາມເນາະ. ຫຼັງຈາກທີ່ກວດສອບແລ້ວ ແລ້ວກໍສາມາດກົດເຂົ້າສູ່ລະບົບໄດ້ເລີຍ. ກ່ອນອື່ນເນາະ ຊິອະທິບາຍເລື່ອງຂອງເມນູຢູ່ນີ້ເນາະ. ນີ້ກໍຄືໃບຮຽກເກັບເງິນ, ໜ້າຕາກໍຊິປະມານນີ້. ເມນູທີສອງກໍຄືໃບຢັ້ງຢືນຄຸນນະພາບ, ໜ້າຕາກໍຊິປະມານນີ້. ແລ້ວກໍລາຍງານ ແລ້ວກໍຄູ່ມືການໃຊ້. ກໍລະນີທີ່ເຮົາບໍ່ຈື່ ເຮົາສາມາດມາເປີດຄູ່ມືການນຳໃຊ້ນີ້ ເພື່ອເບິ່ງໄກດ໌ລາຍ. ບັດນີ້ມາເບິ່ງວິທີການອອກໃບຮຽກເກັບເງິນເນາະ. ຫຼັກການກໍຊິຄ້າຍຄືໂປຣແກຣມເກົ່າເນາະ, ການສ້າງໃບຮຽກ ດ່ານ ເລກທີ່ໃບຮຽກກໍຊິຂຶ້ນໂດຍອັດຕະໂນມັດ, ວັນທີສ້າງໃບຮຽກ, ອັນນີ້ກໍຄືເລືອກລູກຄ້າ ຄືບໍລິສັດນຳເຂົ້ານ້ຳມັນ. ໂຕນີ້ເລກທີ່ໃບເກັບເງິນຄ່າບໍລິການກໍຄືເລກທີ່ປຶ້ມເຫຼືອງ. ບັດນີ້ເຮົາຈະຂຽນແຕ່ໃບທີດຽວເນາະ, ກໍຄືເຮົາຊິຂຽນຂອງຄຸນນະພາບ ແລະ ມາກເກີຢູ່ໃນໃບດຽວເລີຍ, ແລ້ວກໍຕົວເລກທີນຳມາໃສ່ໃນນີ້, ວັນທີອອກໃບຮຽກເກັບເງິນ ປຶ້ມຄ່າບໍລິການນີ້. ໂຕນີ້ສາມາດປິດໄດ້ ຖ້າສົມມຸດວ່າຈໍມັນຍັງບໍ່ພໍ ສາມາດປິດອອກໄປໄດ້. ບັດນີ້ລາຍການສິນຄ້າສາມາດເພີ່ມຢູ່ນີ້ກໍໄດ້ ຫຼືເຮົາຈະເລືອກຢູ່ນີ້ເລີຍກໍໄດ້ນະ. ຍົກຕົວຢ່າງ ສ້າງເກົ້າໜຶ່ງ ຈຳນວນເທົ່າໃດ ໜຶ່ງຄັນ, ໂຕນີ້ຈຳນວນຄັນ, ໂຕນີ້ຈະເປັນເລກທະບຽນເນາະ ຕາມທີ່ເຮົາເຄີຍເຮັດມາ. ອັນນີ້ຍົກຕົວຢ່າງ ສາມາດກົດເອັນເຕີໄດ້ເລີຍ, ເອັນເຕີ ບໍລິມາດ 40,000 ລິດ. ບັດນີ້ໃຫ້ທຸກທ່ານສັງເກດນີ້ ມັນຈະຄິດໄລ່ບໍລິມາດມາກເກີໃຫ້ເລີຍ. ໂຕນີ້ລາຄາກວດຄຸນນະພາບ, ໂຕນີ້ບໍລິການນີ້ໝາຍເຖິງວ່າຄ່າຢອດສານມາກເກີ 90 ກີບ, ມັນຈະມີລວມເງິນໃຫ້ຄຸນນະພາບຖືກເທົ່າໃດ, ມາກເກີຖືກເທົ່າໃດ ແລ້ວກໍລວມຈຳນວນເງິນທັງໝົດ. ບັດນີ້ມັນຈະມີປຸ່ມສາມປຸ່ມຢູ່ນີ້. ມັນຈະມີກໍລະນີພິເສດໜຶ່ງ ກໍຄືນ້ຳມັນທີ່ເຮົາບໍ່ໄດ້ຢອດສານມາກເກີ ເຮົາກໍຕິກໃສ່, ນ້ຳມັນທີ່ເຮົາບໍ່ໄດ້ກວດສອບຄຸນນະພາບ ເຮົາກໍຕິກໃສ່, ຫຼືນ້ຳມັນທີ່ບໍ່ໄດ້ເສຍພາສີ ເຮົາກໍຕິກໃສ່ນີ້ ເພື່ອວ່າເປັນໂຕມາກໄວ້ ເພື່ອໄປຕິດຕາມໄວ້ ແລ້ວເພື່ອເປັນການຕິດຕາມວ່ານ້ຳມັນຊະນິດນີ້ເປັນ ເຮົາໄດ້ຢອດບໍ່ ຫຼືບໍ່ໄດ້ກວດ ຫຼືຍົກເວັ້ນພາສີ. ແຕ່ໃນກໍລະນີເຮົາຈະບໍ່ຕິກໃສ່ເນາະ, ໃຫ້ສັງເກດເນາະ, ຢອດສານມາກເກີ ເຫັນບໍ່? ຕິກໃສ່ມັນຈະມີເປັນລາຄາເປັນສູນເນາະ, ຍົກເວັ້ນກໍເປັນສູນ ໝາຍເຖິງວ່າເຮົາບໍ່ໄດ້ກວດ ເຮົາບໍ່ໄດ້ເກັບເງິນ. ຖ້າວ່າເຮົາຢອດ ເຮົາກວດ ຈຳນວນເງິນກໍຈະຂຶ້ນຄືເກົ່າ. ແລ້ວເຮົາຢາກເພີ່ມສິນຄ້າເດ ເຮົາສາມາດເພີ່ມຢູ່ນີ້ໄດ້ເລີຍນີ້ ເຫັນບໍ່? ປຸ່ມສຳເນົາລາຍການນີ້ ຫຼືວ່າປຸ່ມກັອບປີ້ ກົດມາໄດ້ເລີຍ. ແລ້ວເຮົາກໍຈຶ່ງມາປ່ຽນເປັນຊະນິດນ້ຳມັນເອົາ, ປ່ຽນເລກທະບຽນ, ປ່ຽນບໍລິມາດ. ກໍລະນີນ້ຳມັນຍົນ ເຮົາບໍ່ໄດ້ຢອດສານມາກເກີ ມັນກໍຈະບໍ່ຂຶ້ນຢູ່ນີ້ເລີຍນີ້. ມັນຈະບໍ່ມີຢອດສານມາກເກີ. ໝາຍເຫດ ເຮົາສາມາດພິມລາຍລະອຽດເພີ່ມເຕີມຢູ່ນີ້ໄດ້ນະ, ແລ້ວກະຢູ່ນີ້ຈະເປັນລາຍລະອຽດການສະຫຼຸບຂໍ້ມູນຂອງໃບຮຽກ, ນ້ຳມັນຍົນຈັກລິດ, ນ້ຳມັນແອັດຊັງ 91 95 ຈັກລິດ, ລວມບໍລິມາດ ແລ້ວກະລວມມາກເກີໃຊ້ໄປເທົ່າໃດ. ມັນຈະແຍກຍອດອອກມາ ບັດນີ້ຄຸນນະພາບຖືກເທົ່າໃດ, ມາກເກີຖືກເທົ່າໃດ, ລວມທັງໝົດ. ແລ້ວໂຕນີ້ຈະເປັນໂຕຈຳນວນເງິນເປັນຕົວໜັງສືເນາະ. ຖ້າສົມມຸດວ່າລະບົບມັນອ່ານພາສາລາວບໍ່ຖືກ ສາມາດມາແກ້ໄຂເພີ່ມເຕີມໄດ້ຢູ່ນີ້. ຫຼັງຈາກເຮັດຂັ້ນຕອນນັ້ນເບິດແລ້ວ ມັນຈະມີປຸ່ມຢູ່ນີ້ບັດນີ້. ອັນນີ້ຄືປຸ່ມຍົກເລີກ ກໍຄືເຮົາຈະບໍ່ສ້າງບິນຂຶ້ນ. ປຸ່ມຕິດໜີ້ ໝາຍເຖິງວ່າຖ້າກົດປຸ່ມຕິດໜີ້ນີ້ ມັນຈະຂຶ້ນສະຖານະວ່າຄ້າງທັງເບິດ ໝາຍເຖິງວ່າຄ້າງຄຸນນະພາບ ແລະ ຄ້າງມາກເກີ. ບາດນີ້ປຸ່ມຊຳລະ ມັນຈະມີຢູ່ສາມສະຖານະ, ໜຶ່ງຄືຊຳລະຄົບທັງໝົດ ໝາຍເຖິງວ່າຊຳລະມາກເກີ ແລະ ຄຸນນະພາບແລ້ວ. ແຕ່ສົມມຸດວ່າເຮົາຕິກໃສ່ວ່າຊຳລະຄຸນນະພາບ ມັນຈະຂຶ້ນສະຖານະຄ້າງມາກເກີ. ຖ້າເຮົາຕິກປຸ່ມຊຳລະມາກເກີ ມັນຈະຂຶ້ນສະຖານະຄ້າງຄຸນນະພາບ. ສົມມຸດວ່າໂຕນີ້ກໍລະນີຂ້ອຍຊິຊຳລະຄົບທັງໝົດ. ກະລຸນາເລືອກລູກຄ້າກ່ອນ, ລືມເລືອກລູກຄ້າ. ສົມມຸດວ່າປິດຕົວເທຣດ. ນີ້ ເລກທີ່ໃບບິນເນາະ, ເຮົາສາມາດມາແກ້ໄຂໄດ້ ປຸ່ມຢູ່ນີ້. ນີ້ ລາຍລະອຽດມັນກໍຈະຂຶ້ນຢູ່ນີ້. ແລ້ວມາໃສ່ກໍລະນີເຂົາຈ່າຍເງິນແລ້ວ ຊຳລະເງິນແລ້ວ ກໍມາໃສ່ຕົວເລກຢູ່ນີ້. ສ່ວນທາງເທິງນີ້ຄືເອີ້ນວ່າໂຕປຸ່ມຄົ້ນຫາ ຫຼືວ່າເປັນຟິວເຕີກໍໄດ້. ນີ້ ເຮົາສາມາດເບິ່ງຊຳລະແລ້ວບໍ ຄ້າງຄຸນນະພາບ ມັນກໍຈະຂຶ້ນມາຢູ່ນີ້. ຄ້າງມາກເກີບໍ່ມີ ນີ້ ຊຳລະມາກເກີແລ້ວ ທຸກສະຖານະ ເລືອກວັນທີໄດ້ ມື້ນີ້ ຫຼືວ່າເຮົາກົດລ້າງຕົວກອງກໍໄດ້ ເດືອນນີ້ ນີ້ ອາທິດນີ້ ປະມານນີ້ ປະມານນີ້ເນາະ. ກົດເບິ່ງກໍຄືເບິ່ງລາຍລະອຽດ. ໂຕນີ້ຍັງບໍ່ທັນແລ້ວສົມບູນເທື່ອ, ອະນາຄົດຕໍ່ໄປກໍຊິມີການອັບເດດໂຕນີ້. ບາດນີ້ພິມ ມັນຈະມີໃຫ້ເຮົາເລືອກຢູ່ສາມແບບຟອມ, ໜຶ່ງກໍຄືໃບຮຽກເກັບເງິນ, ກົດເຂົ້າມາ ມັນກໍຈະເປັນແບບນີ້. ລາຍລະອຽດລະແມ່ນເຮົາຈະເພີ່ມຂອງມາກເກີເຂົ້າມາຢູ່ໃນບິນດຽວເລີຍເນາະ. ປະລິມານນ້ຳມັນ, ຄ່າຈອດສານມາກເກີ 90 ກີບ ນີ້ ລວມມາກເກີ, ລວມຄຸນນະພາບ ແລ້ວກະລວມທັງເບິດ. ມັນກໍຊິແຍກອອກມາລວມກັນສາມຄັນ, ນ້ຳມັນຍົນເທົ່າໃດ, ຊະນິດນ້ຳມັນແຕ່ລະຊະນິດ ມັນກໍຊິແຍກອອກມາ ແລ້ວກະລວມທັງໝົດຈັກລິດ, ຄ່າກວດຄຸນນະພາບທັງໝົດ, ຄ່າຈອດສານມາກເກີທັງໝົດ, ລວມເປັນເງິນ ກໍຊິອອກມາປະມານນີ້. ຫຼັງຈາກທີ່ປິ່ນແລ້ວ ສາມາດກົດປຸ່ມກັບຄືນນີ້ ຊິກັບມາໜ້າເກົ່າ, ເລືອກ Tracking List ກົດປິ່ນ ກໍຊິຄ້າຍໆຄືໂປຣແກຣມເກົ່າທີ່ເຮົາເຄີຍໃຊ້ໃບສະເໜີ. ສຳລັບການອອກໃບຮຽກກໍຊິປະມານນີ້ເນາະເຈົ້າ. ລະບົບໂຕນີ້ກໍຊິເຮັດວຽກຄ້າຍຄືກັບໂຕເກົ່າ, ຕ່າງແຕ່ວ່າເຮົາຈະມີລວມມາກເກີກັບຄຸນນະພາບເຂົ້ານຳກັນເລີຍ, ຈະບໍ່ໄດ້ແຍກຄືແຕ່ກ່ອນ. ຕໍ່ໄປລະແມ່ນການອອກໃບຢັ້ງຢືນ. ໃບຢັ້ງຢືນນີ້ ຈະສະດວກກວ່າໂປຣແກຣມເກົ່າ, ນັ້ນກໍຄືເຮົາບໍ່ຈຳເປັນຕ້ອງມາຄີຂໍ້ມູນເກົ່າ. ໝາຍຄວາມວ່າແນວໃດເນາະ? ຄືນີ້ຊິ ສັງເກດເບິ່ງປຸ່ມສ້າງໃບຢັ້ງຢືນ ນີ້ ນີ້ຄືຂໍ້ມູນຈາກໃບຮຽກທີ່ເຮົາຕີມາເມື່ອກີ້ນີ້, ມັນຈະສະແດງຂໍ້ມູນຢູ່ນີ້ໄດ້ເລີຍ. ຄັນເຮົາຊິສ້າງໃບຢັ້ງຢືນ ເຮົາກໍມີແຕ່ກວດຕົວເລກປ້າຍທະບຽນລົດ, ສົມມຸດວ່າຊິສ້າງຕົວນີ້ ເຮົາກໍກົດສ້າງໄດ້ເລີຍ. ຊະນິດນ້ຳມັນມັນກໍຈະຂຶ້ນອອໂຕ້ຕາມທີ່ເຮົາເລືອກຂໍ້ມູນມາຢູ່ໃນໃບຮຽກຫັ້ນ. ກໍລະນີທີ່ລູກຄ້າເຮົາຫຼາຍ, ເຮົາຄີຂໍ້ມູນລູກຄ້າມາຫຼາຍແລ້ວ, ເຮົາຊິຈຳແນກຈັ່ງໃດ? ເຮົາຈະມີຟິວເຕີຢູ່ເທິງນີ້ເນາະ, ເລືອກຊະນິດນ້ຳມັນໄດ້, ເລືອກລູກຄ້າໄດ້, ເລືອກວັນທີໄດ້ເນາະ. ກົດນີ້ເພື່ອລ້າງເນາະ. ຍົກຕົວຢ່າງເນາະ, ຂ້ອຍຊິສ້າງຂອງແອດຊ່າງ 91. ມັນຈະມີຂໍ້ມູນໃບຮຽກຢູ່ນີ້, ຊະນິດນ້ຳມັນ, ບໍລິມາດ, ປ້າຍທະບຽນລົດ. ມີແຕ່ເຮົາກໍມາຕີເລກທີ່ໃບຢັ້ງຢືນ, ຕົວຢ່າງ ເລກທີ່ໃບສະເໜີຂອງບໍລິສັດ, ວັນທີອອກ, ຜູ້ເກັບຕົວຢ່າງ. ສ່ວນຂໍ້ມູນຕົວນີ້ລະແມ່ນທາງເຮົາຊິຄີຂໍ້ມູນໃສ່ໃຫ້, ມີແຕ່ວ່າເຮົາມາເລືອກເອົາ. ສົມມຸດວ່າ PTTGC ຂໍ້ມູນຕົວນີ້ ຕົວນີ້ກໍຄືຕົວເກົ່າເລີຍເນາະ ຄືໂປຣແກຣມເກົ່າເລີຍ. ສ່ວນໂຕຂອງການຕີຂໍ້ມູນຂອງຜົນການກວດສອບຄຸນນະພາບນີ້ກໍຄືໂປຣແກຣມເກົ່າເລີຍ ກໍຄືຕີແລ້ວເຮົາສາມາດກົດ Enter ໄດ້ ປຶບ ບາດນີ້ສະຖານະແບບໃດ ມັນຈະຂຶ້ນສະຖານະຜ່ານຢູ່ກ່ອນສະເໝີ. ຖ້າສົມມຸດວ່ານ້ຳມັນຊະນິດນີ້ບໍ່ຜ່ານ ເຮົາມາຕິກໃສ່ວ່າບໍ່ຜ່ານເນາະ. ຫຼັງຈາກທີ່ແລ້ວຂັ້ນຕອນການຕີເບິດແລ້ວ ເຮົາກໍມາສ້າງໃບຢັ້ງຢືນຢູ່ປຸ່ມທາງຂວາມື ທາງລຸ່ມນີ້ ສ້າງໃບຢັ້ງຢືນສຳເລັດ ມັນຈະເດ້ງມາໜ້າທີ່ໃຫ້ເຮົາກວດສອບອີກ. ສົມມຸດວ່າຂໍ້ມູນຖືກເບິດແລ້ວ ເຮົາກໍກົດພິມໄດ້ເລີຍ ນີ້ ຫຼືວ່າຖ້າຍັງບໍ່ຖືກ ເຮົາກໍກົດປຸ່ມແກ້ໄຂອີກ ກົດພິມ. ບາດນີ້ຮູບແບບໃບຢັ້ງຢືນກໍຈະມີສອງແບບຄືເກົ່າ ໜຶ່ງກໍຄືຮູບແບບທີ່ບໍ່ມີຜົນກວດ ແຕ່ວ່າເພີ່ມເຕີມກໍຄືມັນຈະມີຊ່ອງຕາຕະລາງຂອງຄຳວ່າຍອດສານມາກເກີ ຍອດສານມາກເກີແລ້ວປະມານຈັກກຣາມນີ້ຂຶ້ນມາໃຫ້ ທີ່ເຫຼືອກໍຄືຄ້າຍຄືກັນ ທີ່ເຫຼືອກໍຄ້າຍຄືກັນ ກົດພິມ ຫຼືວ່າເຮົາຈະແກ້ໄຂກໍໄດ້ ມັນຈະເດ້ງມາໜ້າແກ້ໄຂ. ຄ້າຍໆຄືໂຕຂອງໂປຣແກຣມເກົ່າເລີຍ. ສະຫຼຸບສ່ວນຂອງອອກໃບຢັ້ງຢືນນີ້ກໍປະມານນີ້ ເພາະວ່າມັນກໍບໍ່ໄດ້ແຕກຕ່າງຫຍັງຫຼາຍຈາກໂປຣແກຣມເກົ່າ ຕ່າງແຕ່ວ່າມັນຈະສະດວກຂຶ້ນ ນັ້ນກໍຄືເຮົາບໍ່ໄດ້ຕີຂໍ້ມູນຊ້ຳຄືນ. ເວລາຈະມາສ້າງ ເຮົາກໍພຽງແຕ່ມາເລືອກຂໍ້ມູນທີ່ໃຫ້ມັນຖືກຕ້ອງ ບໍລິສັດທີ່ຖືກຕ້ອງ ແລ້ວກໍກົດສ້າງໄດ້ເລີຍ. ນ້ຳມັນຍົນຟອມມັນກໍຊິປ່ຽນໄປຕາມເນາະ. ເຮົາກໍພິມໃສ່ Enter ກົດສ້າງ ແລ້ວກໍປະມານນີ້ເຈົ້າ. ສ່ວນຕໍ່ໄປເປັນສ່ວນຂອງບົດລາຍງານ. ບົດລາຍງານນີ້ເຮົາຈະມີຂຶ້ນມານີ້ ຈະຕ່າງຈາກໂປຣແກຣມເກົ່າໜຶ່ງກໍຄືເຮົາຈະມີຍອດຄ້າງຊຳລະນີ້ສະແດງໃຫ້ເຫັນ. ຄ້າງຄຸນນະພາບ ມັນຈະມີຄ້າງຄຸນນະພາບຢູ່ນີ້ ຄ້າງມາກເກີນີ້ສູນ ບໍລິສັດໃດ. ສ່ວນການສ້າງບົດລາຍງານນີ້ກໍຄ້າຍໆຄືແບບເກົ່າເລີຍ ນັ້ນກໍຄືເລືອກວັນທີ ສົມມຸດວັນທີ 7 ເນາະ ເລືອກລູກຄ້າໄດ້ ປະເພດລາຍງານ ແຕ່ວ່າຕົວໃໝ່ນີ້ຕ້ອງເລືອກປະເພດລາຍງານກ່ອນ ສົມມຸດປະຈຳວັນ. ບັດນີ້ປະເພດຂໍ້ມູນນີ້ໝາຍຄວາມວ່າແນວໃດ? ຖ້າເລືອກທັງໝົດກໍຄືແບບຟອມ ມັນຈະອອກມາລວມມາກເກີຄຸນນະພາບຢູ່ໃນແບບຟອມດຽວກັນເລີຍ. ຖ້າເລືອກຄຸນນະພາບ ແບບຟອມຈະສະແດງແຕ່ຂອງຄຸນນະພາບ. ຖ້າເລືອກມາກເກີ ຈະສະແດງຂອງຂໍ້ມູນຂອງມາກເກີ. ສັງເກດເນາະ ນ້ຳມັນຍົນເຮົາຈະບໍ່ໄດ້ຢອດສານມາກເກີເນາະ ມັນຈະອອກໄປ ຈະບໍ່ເຫັນ ຈະບໍ່ສະແດງຢູ່ໃນແບບຟອມນີ້. ສາມາດກົດພິມ ກະຮູບແບບຄ້າຍໆເກົ່ານະເຈົ້າ ພໍເປັນ Excel. ໂອເຄເນາະ ປະມານການນຳໃຊ້ໂປຣແກຣມໃໝ່ກະມີປະມານນີ້ ແລ້ວກະເນື່ອງຈາກມັນບໍ່ໄດ້ແຕກຕ່າງຫຍັງກັນຫຼາຍ ຖ້າຫາກມີຂໍ້ສົງໄສ ຫຼື ຍັງບໍ່ເຂົ້າໃຈຈຸດນີ້ ຫຼືວ່າຍັງບໍ່ເຂົ້າໃຈບາງສ່ວນ ກໍສາມາດແຊັດຖາມໄດ້ເນາະເຈົ້າ.